ກາບທັກທາຍສະບາຍດີ ມາພົບກັບຕູ້ສະຫວັນບ່າວລະມິນຄືເກົ່າພີ່ນ້ອງເດີ. ຜູ້ໃດເຂົ້າມາກໍຄືເກົ່າເນາະ ກົດຕິດຕາມ ກົດ Subscribe ກົດກະດິ່ງ ກົດຕິດຕາມ ກົດແຊໃຫ້ແດ່ ເປັນກຳລັງໃຈເນາະ. ເພາະວ່າມື້ນີ້ອາກາດກໍ ໂອ້ ໜາວພີ່ນ້ອງເອີຍ ມື້ນີ້ນະ ຟ້າບົດ ຟ້າບົດນີ້ ບໍ່ເຫັນແດດ ບໍ່ເຫັນແສງອາທິດ ບໍ່ເຫັນຕາເວັນເລີຍມື້ນີ້ນະ. ດຽວໃຫ້ທ່ານຜູ້ຊົມເບິ່ງ ຄືທ່ານຜູ້ຊົມນີ້ ບັນຍາກາດມື້ນີ້ນະ ໂອ້ໂຫ ໂຄດໜາວ ບໍ່ຮູ້ວ່າຈັກອົງສາມື້ນີ້ນະ. ທັງໜາວທັງລົມ ມັນຄືຊິແມ່ນຝົນຕົກ ຝົນຝອຍພຸ້ນ ຝັ່ງພຸ້ນນະພີ່ນ້ອງ. ເປັນຈັ່ງໃດ ທັງເໜືອທັງໃຕ້ເຮົາ ທັງກາງ ບໍ່ວ່າຈະເປັນຝັ່ງໄທ ຝັ່ງລາວ ຕ່າງປະເທດນຳເນາະ ມີຫຼາຍ. ເປັນຈັ່ງໃດດຽວນີ້ອາກາດ ບາງເຂດກໍຮ້ອນຢູ່ ແຕ່ວ່າມື້ນີ້ກໍໜາວເດ້ພີ່ນ້ອງ. ຢູ່ພະເຍົາ ຢູ່ພະເຍົາເດີ ຢູ່ພະເຍົານີ້ໜາວມື້ນີ້ນະ. ເບິ່ງບັນຍາກາດນີ້ ເບິ່ງຟ້າບໍ່ ພຸ້ນ ມີເມກບົດໄປບົດມາ ໜ້າຈະແມ່ນຝົນຝອຍແບບຈັ່ງໃດຮູ້ນະ ວ່າຈະຝົນກໍບໍ່ຝົນເນາະ. ໜາວແບບນີ້ນີ້ ຝົນມັນຕ້ອງມາແນ່ນອນພີ່ນ້ອງ. ມີໝາກເຫັບໝາກຫຍັງຫັ້ນນະ ບາງເຂດ ບາງບ້ານ ບາງແຂວງເນາະ ບາງຈັງຫວັດ ໜ້າຈະຕົກຝົນ ຖ້າເປັນແບບນີ້. ມື້ນີ້ນະ ອາກາດກໍໜາວ ໜາວ ໜາວ. ກໍມີແຕ່ສ່ຳນີ້ແຫຼະ ຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງ ແລ້ວກໍຖາມຂ່າວໆ ທັງເໜືອ ທັງໃຕ້ ທັງກາງ ທັງຕ່າງປະເທດເຮົາເປັນຈັ່ງໃດ ບັນຍາກາດ ເລື່ອງຄວາມໜາວນີ້. ມື້ນີ້ບ່າວຕູ້ສະຫວັນ ບ່າວລະເມັດ ອາບນ້ຳຕັ້ງແຕ່ 3 ໂມງພີ່ນ້ອງ ຕົ້ມນ້ຳອາບ ໂຄດໜາວເລີຍມື້ນີ້ນະ. ກໍຄືສ່ຳນີ້ລະເດີ ຜູ້ໃດເຂົ້າມາກໍກົດໄລກົດແຊໃຫ້ແດ່ ເພື່ອໄດ້ເຫັນຄລິບ ເຫັນສະພາບອາກາດຕ່າງໆເນາະ.